ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ, ຂໍນອບນ້ອມແດ່ອົງພະທຳ, ຂໍນອບນ້ອມແດ່ອົງພະສົງ, ກາບຄາລະວະລະນຶກເຖິງພະຄຸນ ແລະ ຂໍໂອກາດພໍ່ແມ່ຄູບາອາຈານທີ່ເຄົາລົບນັບຖືທຸກອົງທຸກທ່ານ. ໃນວາລະໂອກາດນີ້ ຂໍຈະເລີນພອນທ່ານສັດທາຍາດໂຍມຜູ້ໃຝ່ບຸນກຸສົນທັງຫຼາຍ. ໃນວາລະໂອກາດບັດນີ້ ທ່ານຍາດໂຍມທັງຫຼາຍຈະໄດ້ຮັບຟັງພະທຳທີ່ມີຫົວຂໍ້ວ່າ ສິນ ສະມາທິ ແລະ ປັນຍາ. ດັ່ງນັ້ນ ຂໍໃຫ້ທ່ານຍາດໂຍມທັງຫຼາຍຈົ່ງຕັ້ງຈິດຕັ້ງໃຈ ສະມາທິໃນການຮັບຟັງ ເພື່ອຈະໄດ້ເຂົ້າໃຈຢ່າງແຈ່ມແຈ້ງໃນການນຳໄປປະພຶດປະຕິບັດໃນຊີວິດປະຈຳວັນ. ນະ ວັນນີ້ເຮົາມາເຂົ້າເນື້ອໃນໃນການທີ່ຈະມາເທດສະໜາບອກເລົ່າໃນວາລະໂອກາດນີ້ ກໍຄືສິນ ສະມາທິ ແລະ ປັນຍາ ເປັນອີກຫົວຂໍ້ໜຶ່ງທີ່ພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ ທີ່ຈຳເປັນຕ້ອງເຂົ້າໃຈ, ຈຳເປັນຕ້ອງຮູ້ ແລະ ຈຳເປັນຕ້ອງນຳໄປປະພຶດປະຕິບັດໃນຊີວິດປະຈຳວັນ. ທີ່ເຮົານັບຖືພະພຸດທະສາສະໜາ ເຮົາກໍຕ້ອງເຂົ້າໃຈໃນຫຼັກທຳຂອງພະພຸດທະສາສະໜາວ່າມີອັນໃດແດ່ນະ ເພື່ອເປັນຊ່ອງທາງໃຫ້ເຮົາໄດ້ເຂົ້າເຖິງພະທຳ ຄຳສອນຂອງພະພຸດທະສາສະໜາເຮົາ. ກໍຄືທີ່ຈະມາເລົ່າມາເທດໃນວັນນີ້ ກໍຄືສິນ ສະມາທິ ແລະ ປັນຍາ ດັ່ງທີ່ເວົ້າມາ ກໍຄືພະພຸດທະເຈົ້າຕັດໃຫ້ພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ ເຂົ້າໃຈໃນການໃຫ້ທານ, ເຂົ້າໃຈໃນການເຮັດບຸນເຮັດກຸສົນ. ເວົ້າແລ້ວກໍຄືການເສຍສະຫຼະ. ຄືໃຫ້ພວກເຮົາເຫຼົ່າພຸດທະບໍລິສັດທັງຫຼາຍນີ້ພາກັນເຂົ້າໃຈ. ຄືຫຼາຍຄົນຫຼາຍທ່ານທີ່ຍັງບໍ່ທັນເຂົ້າໃຈ ກໍຄືໃນການເຮັດບຸນເຮັດທານນີ້ ບາງຄົນບາງທ່ານກໍເຮັດເອົາໜ້າເອົາຕາ, ບາງຄົນບາງທ່ານກໍເຮັດເອົາກຽດເອົາສັກສີ ເອົາຊື່ສຽງ. ທານໄປແລ້ວ ເຮັດບຸນໄປແລ້ວ ກໍຫວັງເອົາຊື່ເອົາສຽງ ເອົາໜ້າຕາໃນສັງຄົມ. ອັນນີ້ທາງພະພຸດທະສາສະໜາບໍ່ໄດ້ສະໜັບສະໜູນໃຫ້ທຸກຄົນທຸກທ່ານເຮັດເພື່ອສິ່ງນີ້ ເພາະວ່າມັນບໍ່ແມ່ນສິ່ງທີ່ດີ ແລ້ວກະມັນບໍ່ໄດ້ຜົນປະໂຫຍດເທົ່າທີ່ຄວນນະ. ກໍຄືທາງພະພຸດທະສາສະໜາເຮົານີ້ ເນັ້ນໃຫ້ທຸກຄົນທຸກທ່ານທີ່ວ່າເຮັດບຸນເຮັດທານນີ້ ກໍຄືການເສຍສະຫຼະ, ຕັ້ງໃຈເສຍສະຫຼະຢ່າງເຕັມທີ່ ເພາະວ່າການໃຫ້ທານກໍຄືການເສຍສະຫຼະ ຄືດັ່ງທີ່ເວົ້າມາໃນເບື້ອງຕົ້ນນະ. ນອກຈາກນີ້ ການໃຫ້ທານທີ່ດີນະ ຕ້ອງຄຽງຄູ່ກັບສິນ ສະມາທິ ແລະ ປັນຍາ. ຄືເຮົາຮັກສາສິນ, ຕັ້ງໃຈສະມາທິ ແລ້ວຈະເກີດປັນຍາ. ຈິດໃຈເຮົາຈະໄດ້ສະຫງົບເນາະ. ເມື່ອເຮົາມີຈິດໃຈສະຫງົບລົງ, ເຮົາຈະໄດ້ສະຕິສຳປະຊັນຍະ, ຮູ້ຕົວຕົນ, ຮູ້ຈິດໃຈນະ, ຈິດໃຈເຮົາຈະໄດ້ເຢັນລົງ. ວຽກງານໜ້າທີ່ຢຸດໄວ້ກ່ອນ, ພ າລະໜ້າທີ່ພັກໄວ້ສາກ່ອນ. ເຮົາຈະໄດ້ຖືໂອກາດນີ້ປະພຶດປະຕິບັດທຳໄປໃນຕົວນະ. ຄືເຮົາມີສະຕິສຳປະຊັນຍະ ຝຶກຮູ້ຕົວຕົນ ຝຶກຮູ້ຈິດໃຈໃຫ້ຫຼາຍໆ ຝຶກປົງ ຝຶກປ່ອຍ ແລະ ຝຶກວາງໃຫ້ຫຼາຍ. ໃຫ້ທຸກຄົນທຸກທ່ານລະນຶກວ່າ ເມື່ອກ່ອນເຮົາກໍເປັນຢ່າງນັ້ນຄືກັນກັບເຂົານະ. ການເວລາກໍເລີຍທຳໃຫ້ເຮົາໄດ້ຈາກໄປ. ເພາະວ່າຮ່າງກາຍຂອງມະນຸດເຮົານີ້ ຫຼືວ່າຂອງຄົນເຮົານີ້ນະ ມັນຕັ້ງຢູ່ໃນກົດຂອງພະໄຕລັກນະ ຕັ້ງຢູ່ໃນກົດຂອງພະໄຕລັກ ກໍຄືມີຄວາມເກີດ ມີຄວາມແກ່ ມີຄວາມເຈັບ ແລະ ກໍມີຄວາມຕາຍໃນທີ່ສຸດ. ເກີດມີຄວາມພັດພາກນະ. ເຖິງແມ່ນວ່າເຮົາຈະຮັກສາເບິ່ງແຍງເປັນຢ່າງດີ, ແຕ່ຊີວິດນີ້ກໍຢູ່ບໍ່ເກີນ 100 ປີເປັນສ່ວນໃຫຍ່ນະ. ກໍຄືບໍ່ຢາກແກ່ກໍຕ້ອງແກ່, ບໍ່ຢາກເຈັບກໍຕ້ອງເຈັບ, ບໍ່ຢາກຕາຍກໍຕ້ອງຕາຍ, ບໍ່ຢາກພັດພາກກໍຕ້ອງພັດພາກ. ຊີວິດນີ້ເປັນຢ່າງນີ້ໝົດທຸກຄົນທຸກທ່ານ, ຫຼີກໜີບໍ່ພົ້ນເນາະ. ນີ້ຄືສະພາວະທຳໃນຄວາມເປັນຈິງຂອງກົດພະໄຕລັກ. ຄວາມສຸກທີ່ເຮົາໄດ້ຮັບຈາກຮ່າງກາຍ ມັນມີພຽງເລັກນ້ອຍເທົ່ານັ້ນນະ, ກໍຄືໄດ້ຮັບຈາກການກິນອາຫານ, ໄດ້ຮັບຈາກການພັກຜ່ອນ, ໄດ້ຮັບຈາກການປ່ຽນກິລິຍາ. ຮ່າງກາຍນີ້ເປັນຢ່າງນີ້ຕະຫຼອດ. ພະພຸດທະເຈົ້າເພິ່ນເປັນຜູ້ເຫັນໄພໃນວັດຕະສົງສານ, ຄືເຫັນຄວາມເກີດຂອງມະນຸດນະ, ເກີດແລ້ວດັບ, ເກີດແລ້ວດັບ, ເກີດແລ້ວດັບຢູ່ຢ່າງນີ້. ເພິ່ນຈຶ່ງໄດ້ບຳເພັນພຽນພຸດທະບາລະມີ ເປັນເວລາດົນນານ, ຫຼາຍພົບຫຼາຍຊາດ, ຊື່ອະສົງໄຂແສນມະຫາກັບ, ຈຶ່ງໄດ້ຕັດສະຮູ້ເປັນພະອະລະຫັນຕະສຳມາສຳໂພທິຍານ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ໄດ້ປະພຶດປະຕິບັດຕາມ ເພື່ອໃຫ້ມວນມະນຸດເຮົານີ້ຫຼຸດພົ້ນອອກຈາກການວຽນຕາຍວຽນເກີດໃນວັດຕະສົງສານນະ. ຄຳສອນຂອງພະພຸດທະເຈົ້າໃນ ນະ ທີ່ນີ້ ເມື່ອສະຫຼຸບຫຍໍ້ໆ ເພື່ອໃຫ້ເຂົ້າໃຈ ແລະ ປະຕິບັດໄດ້ງ່າຍໆ ນັ້ນກໍຄື ສິນ ສະມາທິ ແລະ ປັນຍາ. ສິນ ສະມາທິ ແລະ ປັນຍາ ກໍຄືຂໍ້ປະພຶດປະຕິບັດ ເພື່ອອອກຈາກຄວາມແກ່, ຄວາມເຈັບ, ຄວາມຕາຍ ແລະ ຄວາມພັດພາກ, ອອກຈາກຄວາມທຸກທັງຫຼາຍທັງປວງ, ໄດ້ແກ່ການບັນລຸເຂົ້າເຖິງມັກຜົນພະນິບພານ. ນີ້ຄືຈຸດຈົບຂອງການວຽນວ່າຍຕາຍເກີດໃນວັດຕະສົງສານ. ນີ້ຄືຈຸດສູງສຸດຂອງພະພຸດທະສາສະໜາ, ທີ່ວ່າພະພຸດທະເຈົ້ານີ້ເນັ້ນໃຫ້ທຸກຄົນທຸກທ່ານທີ່ວ່ານັບຖືພະພຸດທະສາສະໜາ ປະຕິບັດຕາມແນວທາງ, ຕາມຫຼັກທຳຂອງພະພຸດທະເຈົ້າ, ກໍຄືຕາມຫຼັກຂອງພະພຸດທະສາສະໜາ, ກໍຄືໃຫ້ທຸກຄົນນີ້ມຸ່ງເນັ້ນເຂົ້າສູ່ປະລິນິບພານນະ. ປະຕິບັດເພື່ອມຸ່ງເນັ້ນເຂົ້າສູ່ປະລິນິບພານ, ເພາະວ່າເປັນຈຸດຈົບຂອງການວຽນວ່າຍຕາຍເກີດໃນວັດຕະສົງສານນະ. ພະພຸດທະເຈົ້າສອນໃຫ້ມະນຸດເຮົານີ້ເປັນຄົນສະຫຼາດ, ເປັນຄົນດີ ແລະ ກໍເປັນຄົນເສຍສະຫຼະ. ເວົ້າງ່າຍໆ ເພື່ອຄວາມເຂົ້າໃຈ ກໍຄືເປັນຄົນເກັ່ງ, ເປັນຄົນດີ ແລະ ກໍເປັນຄົນເສຍສະຫຼະນະ. ມະນຸດສ່ວນໃຫຍ່ນີ້ບໍ່ຄ່ອຍເຂົ້າໃຈເລື່ອງຄວາມທຸກນະ, ບໍ່ຄ່ອຍເຂົ້າໃຈຂໍ້ວັດປະຕິບັດເພື່ອດັບທຸກ. ຊີວິດເລີຍຕິດກັບຄວາມໂລບ, ຄວາມໂກດ ແລະ ກະຄວາມຫຼົງ, ເອີ້ນວ່າຕັນຫາ ກໍຄືກິເລດ. ເນາະ ກໍເລີຍເປັນຜູ້ສ້າງພົບສ້າງຊາດ ແລະ ສ້າງວັດຕະສົງສານຢູ່ຢ່າງນີ້ບໍ່ເຊົາ ກໍຄືການວຽນຕາຍວຽນເກີດໃນວັດຕະສົງສານ ເກີດແລ້ວດັບ ເກີດແລ້ວດັບ ຂອງມວນມະນຸດໃນວັດຕະສົງສານ. ຖ້າເຮົາປະພຶດປະຕິບັດຕາມຫຼັກຄຳສອນຂອງພະພຸດທະເຈົ້າໃນວິນາທີນີ້ ນະໂອກາດນີ້ ເພາະທຸກຢ່າງເປັນທຳມະ ເປັນສະພາວະທຳ ເປັນເຫດເປັນຜົນ ເປັນເຫດເປັນປັດໄຈ ເປັນວິທະຍາສາດ ທຸກຢ່າງເປັນໄປຕາມກົດຂອງກຳ ມັນບໍ່ໄດ້ເປັນໄປຕາມທີ່ເຮົາຢາກ ແລະ ຕາມທີ່ເຮົາຕ້ອງການເນາະ. ອັນນີ້ເວົ້າເລື່ອງເຖິງຫຼັກທຳຂອງພະພຸດທະສາສະໜາ. ຄວາມສຳນຶກທີ່ເຮົາຄິດວ່າ ນີ້ຄືຍາດຂອງເຮົາ, ນີ້ຄືອ້າຍຂອງເຮົາ, ນີ້ຄືນ້ອງຂອງເຮົາ, ນີ້ຄືວົງຕະກູນຂອງເຮົາ. ທຸກຢ່າງມັນໝູນໄປຕາມສະພາວະທຳ, ຕາມເຫດຕາມປັດໄຈ, ຕາມເຫດຕາມຜົນຂອງມັນ. ຮ່າງກາຍກໍຄືຮ່າງກາຍ, ຮ່າງກາຍກໍທຳໜ້າທີ່ເປັນຮ່າງກາຍຂອງຮ່າງກາຍເນາະ. ສິນ ສະມາທິ ແລະ ປັນຍາທີ່ພະພຸດທະເຈົ້າໃຫ້ພວກເຮົາປະພຶດປະຕິບັດ ເພື່ອຈະໄດ້ປັບປຸງຈິດໃຈ ໃຫ້ເຮົາເຂົ້າເຖິງຄວາມທຸກ, ເຂົ້າເຖິງຄວາມດັບທຸກ, ຈິດໃຈເຮົາຈະໄດ້ສະຫງົບ, ຈະໄດ້ເຢັນ ເພາະໃຈຂອງເຮົານີ້ມັນຖືກເຜົາທັງເປັນດ້ວຍຄວາມຮູ້ບໍ່ເຖິງເທົ່າການ, ກໍຄືການປົງ, ການປ່ອຍ ແລະ ການວາງ, ການເສຍສະຫຼະ. ຄືພະພຸດທະເຈົ້າທີ່ເຮົາເຄົາລົບນັບຖືທຸກສະຖານະການໃນປັດຈຸບັນ, ນະໂອກາດປັດຈຸບັນ, ບໍ່ວ່າຈະຢູ່ໃນສະຖານະການໃດກໍແລ້ວແຕ່, ເຮົາເຫັນພະພຸດທະຮູບທີ່ເປັນອົງຕົວແທນຂອງພະພຸດທະເຈົ້າ, ເຮົາຈະໄດ້ເຄົາລົບນັບຖືໃນໃຈຢູ່ສະເໝີ. ອັນນີ້ກໍຍ້ອນເພິ່ນມີຄວາມເສຍສະຫຼະ, ມີສິນ, ມີສະມາທິນະ. ສຸດທ້າຍນີ້ຂໍຝາກເຖິງຍາດໂຍມທັງຫຼາຍ, ຜູ້ໃດມີແລ້ວ, ຮູ້ແລ້ວ ແລະ ປະພຶດປະຕິບັດແລ້ວ, ຂໍໃຫ້ປະຕິບັດຕໍ່ໄປ ເພື່ອຈະໄດ້ເປັນການສະສົມບຸນບາລະມີໃນຊາດນີ້ ເພື່ອຊາດໜ້າ. ມັນອາດຈະບໍ່ເຫັນຜົນໃນຊາດນີ້, ແຕ່ອາດຈະເຫັນຜົນໃນຊາດໜ້າ. ມັນອາດຈະບໍ່ເຫັນຜົນໃນຕອນນີ້, ແຕ່ມັນອາດຈະເຫັນຜົນໃນຕໍ່ໜ້າເນາະ. ກໍຄືພະພຸດທະເຈົ້າຂອງພວກເຮົາ ກ່ອນເພິ່ນຈະໄດ້ບັນລຸເປັນພະພຸດທະເຈົ້ານະ, ກໍຄືເຈົ້າຊາຍສິດທັດຖະ ກ່ອນເພິ່ນຈະໄດ້ບັນລຸເປັນພະພຸດທະເຈົ້າ, ເພິ່ນກໍໄດ້ສະສົມບຸນບາລະມີມາຫຼາຍພົບຫຼາຍຊາດ ກ່ອນເພິ່ນຈະໄດ້ຕັດສະຮູ້ເປັນພະພຸດທະເຈົ້າ, ໃຫ້ເຮົາໄດ້ເຄົາລົບນັບຖື, ໃຫ້ເຮົາໄດ້ຮູ້ໄດ້ເຂົ້າໃຈໃນປັດຈຸບັນນະ. ເພາະສະນັ້ນເຮົາເອງ ຫຼືວ່າຍາດໂຍມພຸດທະບໍລິສັດທັງຫຼາຍ, ຖ້າຢາກເປັນໜຶ່ງໃນນັ້ນເນາະ, ກໍຄືເຮົາຕ້ອງປະຕິບັດ, ຕ້ອງເຂົ້າໃຈນະ, ຕ້ອງສຶກສາ, ຕ້ອງຝຶກ, ຕ້ອງຝົນ ໃນການເຂົ້າໃຈ, ໃນການປະພຶດປະຕິບັດຕາມຫຼັກຄຳສອນຂອງພະພຸດທະສາສະໜາ ນັບແຕ່ຕອນນີ້ນະ. ກໍຄືເຮົາເກີດມາໄດ້ພົບພໍ້ພະພຸດທະສາສະໜາ, ກໍຄືເຮົາມີບຸນມີບາລະມີມາແລ້ວໃນພົບກ່ອນ ຫຼືວ່າໃນຊາດປາງກ່ອນ. ເຮົາເກີດມາໄດ້ພົບພໍ້ພະພຸດທະສາສະໜາ, ກໍຄືໃຫ້ເຮົາໄດ້ໂອກາດສະສົມບຸນບາລະມີໄປຕໍ່ ເພື່ອພົບຕໍ່ໄປ. ກໍຄືເຮົາມີບຸນມີບາລະມີ ມັນອາດຈະບໍ່ໄດ້ເຂົ້າເຖິງປະລິນິບພານ ກໍຍ້ອນວ່າເຮົາສະສົມບຸນບາລະມີຍັງບໍ່ທັນໄດ້ພຽງພໍເທົ່າທີ່ຄວນ. ເພາະສະນັ້ນເຮົາຕ້ອງສະສົມໄປຕໍ່ນະ ເພື່ອຈະໄດ້ເຂົ້າເຖິງປະລິນິບພານໃນພົບຕໍ່ໆໄປ. ມາຮອດນີ້ກໍສົມຄວນແກ່ເວລາ. ຂໍໃຫ້ບຸນກຸສົນເຫຼົ່ານີ້ຈົ່ງເປັນທີ່ເພິ່ງທີ່ອາໄສ. ເມື່ອຫຼັບຫູຫຼັບຕາເປັນຄັ້ງສຸດທ້າຍ ລາໂລກຈາກໄປ, ຂໍໃຫ້ເປັນຫົນທາງໄປສູ່ພົບພູມທີ່ດີ ໄປສູ່ສະຫວັນຊັ້ນຟ້າ ດ້ວຍຕາມບຸນຕາມບາລະມີ ທຸກໆຄົນທຸກທ່ານ ນະເວລາໂອກາດນີ້ດ້ວຍເຖີດ.